ະບາຍດີທຸກຄົນ, ຄລິບນີ້ຈະມາສອນວິທີການຝາກເງິນເຂົ້າໃນໂບຣກເກີ AM ຜ່ານຊ່ອງທາງ Binance Pay. ເຊິ່ງໃນຄລິບທີ່ຜ່ານມາເຮົາກໍເຄີຍໄດ້ເຮັດວິທີການຝາກຖອນໃນໂບຣກເກີ AM ຜ່ານຊ່ອງທາງບັນຊີເງິນກີບເນາະ ກໍຄືບັນຊີທະນາຄານລາວ ແລ້ວກໍວິທີການຝາກຖອນຜ່ານ Cryptocurrency. ແຕ່ວ່າມື້ນີ້ກໍຈະມາສາທິດອີກວິທີໜຶ່ງ ກໍຄືການຝາກຖອນຜ່ານ Binance Pay ເນາະ ຫຼືວ່າການຝາກຜ່ານ Binance Pay. ເຊິ່ງສຳລັບທ່ານໃດທີ່ມີແອັບ Binance ເນາະ ເຊິ່ງຄິດວ່າຄົນທີ່ລົງທຶນໃນ Crypto ຫຼືວ່າ Forex ກໍຈະມີແອັບ Binance ຢູ່ແລ້ວ ເພາະວ່າມັນເປັນແອັບຫຼັກ. ວິທີການຝາກເງິນເນາະ ໂດຍ Binance Pay ກໍເຮົາກໍກົດເຂົ້າມາທີ່ໃນໂບຣກເກີຂອງ AM ສາກ່ອນ ແລ້ວກົດໄປທີ່ບ່ອນຮູບກະເປົານີ້ເນາະ. ເຂົາເຈົ້າອັບເດດແລ້ວ ໜ້າຕ່າງມັນຈະປ່ຽນໄປຈາກກ່ອນໜ້ານີ້ໜ້ອຍໜຶ່ງ. ຈາກນັ້ນກໍໃຫ້ກົດໄປທີ່ບ່ອນໄອຄອນຝາກເງິນເນາະ ເຊິ່ງຕອນນີ້ເງິນໃນບັນຊີຂອງຂ້ອຍຈະມີຢູ່ 0 ເຮົາຈະລອງຝາກເງິນເຂົ້າມາຜ່ານ Binance Pay. ຈາກນັ້ນມັນກໍຈະມີຊ່ອງທາງການຝາກຖອນຕ່າງໆຫຼາຍຢູ່ ບໍ່ວ່າຈະເປັນເຄຣດິດຄາດ ເຊິ່ງໂຕນີ້ຂ້ອຍຈະບໍ່ຢາກແນະນຳປານໃດເນາະ ເພາະວ່າມັນຄ່ອນຂ້າງຫຍຸ້ງຍາກເດ້. ໂຕທີ່ແນະນຳກໍຄືໂຕ Mobile Banking ແລ້ວກໍ Cryptocurrency ແລະ Binance Pay ສາມອັນນີ້ເນາະ. ໄວສຸດກໍຈະເປັນ Mobile Banking ນັ້ນແຫຼະ ເພາະວ່າມັນຈະບໍ່ໄດ້ມີຂັ້ນຕອນຫຍັງຫຼາຍ ແລ້ວກໍຫຼາຍຄົນກໍມີບັນຊີທະນາຄານຢູ່ແລ້ວ ກໍສາມາດທີ່ຈະຝາກໄດ້ເລີຍ. ກໍເຮົາຈະເລືອກເປັນ Binance Pay ເນາະ ເພາະວ່າມື້ນີ້ຂ້ອຍຈະມາສາທິດເປັນ Binance Pay. ເຊິ່ງຂັ້ນຕ່ຳທີ່ເຂົາເຈົ້າໃຫ້ຝາກກໍຄື 50 ຫຼຽນເນາະ ແລ້ວກໍສູງສຸດກໍ 10,000 ຫຼຽນ ຫຼືວ່າ 10,000 ດອນລາ. ຂ້ອຍຊິລອງຝາກເຂົ້າເປັນ 50. ຈາກນັ້ນກໍຍອມຮັບເງື່ອນໄຂຢູ່ລຸ່ມນີ້ສອງຂໍ້. ຈາກນັ້ນກໍກົດຝາກເງິນໃນປຸ່ມບ່ອນນີ້ໄດ້ເລີຍ. ລະບົບມັນຈະມີແຈ້ງເຕືອນຂຶ້ນມາວ່າເຮົາຈະຝາກເງິນເຂົ້າບັນຊີເທຣດທີ່ມີ ID ໂຕນີ້ ໃນມູນຄ່າກໍຄື 50 ຫຼຽນນະ. ເຮົາກໍກົດຢືນຢັນໄປ. ຫຼັງຈາກນັ້ນມັນກໍຈະເດ້ງເຂົ້າໄປຫາໃນ QR ເນາະ QR code ຂອງ Binance ຂອງເຮົາ. ກໍຈະມີທາງຂ້າງນີ້ມັນຈະບອກວ່າເຮົາຈະຝາກເງິນເຂົ້າ AM ເນາະ ຈຳນວນ 50 USDT ນະ ແລ້ວກະໃນເບື້ອງຂວາມືມັນຈະມີ QR code ຂອງ Binance ເນາະ ຂຶ້ນຢູ່ນີ້. ມັນບອກວ່າ Scan to pay with Binance app ກໍຄືເຮົາເຂົ້າໄປທີ່ແອັບຂອງ Binance ເນາະ ໃນໂທລະສັບຂອງເຮົາ. ຫຼັງຈາກນັ້ນກໍ ທີ່ຈິງທຸກຄົນສາມາດໃຊ້ຜ່ານມືຖືກໍໄດ້ເນາະ ບໍ່ຈຳເປັນຕ້ອງໃຊ້ຄອມ ກໍສາມາດທີ່ຈະເຮັດໄດ້ຄືກັນ. ຫຼັງຈາກນັ້ນເຮົາກໍເຂົ້າໄປຢູ່ໃນແອັບຂອງ Binance ເນາະ ແລ້ວກົດເຂົ້າໄປທີ່ສາມຂີດຢູ່ເບື້ອງຊ້າຍມື ແລ້ວກໍກົດໄປທີ່ບ່ອນສະແກນ QR code ໄດ້ເລີຍເນາະ. ມັນກໍຈະສະແກນໃຫ້ເຮົາປະມານນີ້ ແລ້ວມັນກໍຈະຂຶ້ນປະມານນີ້ນະ ກໍຄືລາຍລະອຽດຕ່າງໆ. ເຮົາຈະຝາກເງິນເຂົ້າໄປ AM ຈຳນວນ 50 ເຮົາກໍກົດຢືນຢັນເນາະ ແລ້ວມັນຈະໃຫ້ເຮົາໃສ່ລະຫັດເນາະ ລະຫັດຄວາມປອດໄພ ຫຼືວ່າ PIN ຂອງ Binance ຂອງເຮົາ. ຈາກນັ້ນການຈ່າຍເງິນສຳເລັດເນາະ ກໍຄືຖອນເງິນເຂົ້າໄປ ຫຼືວ່າໂອນເງິນເຂົ້າໄປຫາບັນຊີ AM ສຳເລັດ ປະມານນີ້. ໃນເບື້ອງຂອງ AM ເນາະ ມັນກໍຈະຂຶ້ນປະມານນີ້ເນາະ ກໍຄື Payment has been complete ກໍຄືການທຸລະກຳເນາະ ການເຮັດທຸລະກຳຂອງເຮົາ ຫຼືວ່າການຝາກເງິນຂອງເຮົາສຳເລັດແລ້ວ. ເຮົາກໍກົດໄປທີ່ບ່ອນ Back to ກັບໄປທີ່ໜ້າຫຼັກນັ້ນແຫຼະ. ຈາກນັ້ນທຸກຄົນຈະເຫັນປະຫວັດການຝາກເງິນຂອງເຮົາຂຶ້ນມາປະມານນີ້ເນາະ ແຈ້ງເຕືອນວ່າເຮົາໄດ້ທຳການຝາກເງິນເຂົ້າ ແລ້ວກໍເຮົາມາເບິ່ງຢູ່ໃນກະເປົາໄດ້ເນາະ. ແລ້ວກໍປະຫວັດທຸລະກຳມັນກໍຈະຂຽນວ່າເຮົາໄດ້ຝາກເງິນເຂົ້າມາຫວ່າງກີ້ນີ້ກໍຄື 50 ດອນລາເນາະ ຜ່ານຊ່ອງທາງ Binance Pay. ແລະນີ້ກໍເປັນວິທີການຝາກເງິນຜ່ານ Binance Pay ເນາະ ໃນໂບຣກເກີ AM. ແລະສຳລັບທ່ານໃດທີ່ຢາກຈະຝາກຜ່ານຊ່ອງທາງອື່ນ ບໍ່ວ່າຈະເປັນການຝາກຖອນຜ່ານບັນຊີທະນາຄານລາວ ຫຼື ຄຣິບໂຕ ກໍສາມາດທີ່ຈະໄປເບິ່ງຄລິບຢູ່ໃນຊ່ອງຂອງ Modern Night ໄດ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.